ອ້າວ ສະບາຍດີເນາະ ສະບາຍດີໝູ່ເພື່ອນສຸຂູສຸຄົນເນາະ. ມື້ນີ້ເນາະ ເຮົາຊິພາທຸກຄົນມາແກ້ໄຂໂປຣແກຣມ Premiere Pro ຂອງຂ້າພະເຈົ້າເນາະ ທີ່ວ່າມີບັນຫາໃນການລາກວິດີໂອເຂົ້າມາແລ້ວບໍ່ມີສຽງນັ້ນເອງເນາະ. ຄລິບຕົວໜຶ່ງມີສຽງ ແລະ ຄລິບຕົວໜຶ່ງບໍ່ມີສຽງ ທັງໆທີ່ວ່າວິດີໂອຂອງເຮົານີ້ເນາະ ດຽວຂ້າພະເຈົ້າຊິພາມາເບິ່ງເນາະ. ວິດີໂອທີ່ຂ້າພະເຈົ້າຈະລາກເຂົ້າມາເນາະ ຕົວນີ້ເນາະ ນີ້ເນາະ ຫຼັງຈາກມັນເປີດ ນີ້ນະ ມີສຽງທັງສອງໄຟລ໌ເລີຍນີ້. ອ້າວ ສະບາຍດີເນາະ ສະບາຍດີໝູ່ເພື່ອນສຸຂູສຸຄົນເນາະ. ນີ້ເນາະ ຂ້າພະເຈົ້າຊິລາກທັງສອງອັນນີ້ເຂົ້າມາເນາະ ລາກຕົວທີໜຶ່ງກ່ອນເນາະ ເຂົ້າມາ ປະມານນີ້ ແລ້ວກໍຈະມາລາກຕົວທີສອງມັນນະ. ບັດນີ້ເຮົາມາລາກເຂົ້າໜ້າບ່ອນເຮົາຊິມາຕັດຕໍ່ນີ້ເນາະ. ຫຼັງຈາກຂ້າພະເຈົ້າລາກຕົວນີ້ນີ້ເນາະ ນີ້ເນາະ ລາກຕົວນີ້ນັ້ນ ມັນມີສຽງເນາະ ບັດມາຊິລາກຕົວທີສອງບັດນີ້ ນີ້ເນາະ ຕົວທີສອງນີ້ມັນບໍ່ມີສຽງເນາະ ນີ້ເນາະ ມັນເປັນຫຍັງນີ້ເນາະ ນີ້ເນາະ ນີ້ເນາະ. ເຮົາມາລາກຕົວທີສອງກໍໄດ້ ສົມມຸດວ່າລາກຕົວທີສອງກໍໄດ້ ນີ້ເນາະ ມັນຈະບໍ່ມີສຽງແນ່ນອນ. ສະນັ້ນ ເຮົາມາແກ້ນຳກັນເລີຍເນາະ. ວິທີແກ້ກໍຄືໃຫ້ທຸກຄົນເນາະ ລາກຕາມປົກກະຕິເນາະ ຂ້າພະເຈົ້າຊິລາກເນາະ. ແຕ່ມາເບິ່ງນີ້ ນີ້ໂປຣແກຣມທີ່ວ່າມັນມີສຽງ ມັນຈະມີຮູບຄື້ນສຽງທັງສອງອັນນີ້ເນາະ ວິດີໂອທີ່ວ່າມີສຽງ ເຮົາລາກປຶບ ນີ້ເນາະ ຕົວນີ້ມັນກໍບໍ່ມານີ້ເນາະ ຕົວທີສອງອີກບັດນີ້ ຕົວທີສອງກໍບໍ່ມາບັດນີ້ເນາະ ນີ້ເນາະ. ໃຫ້ທຸກຄົນສັງເກດເບິ່ງທາງຂ້າງເບື້ອງຊ້າຍນີ້ ຕົວນີ້ມັນກົດແຕ່ V1 ເນາະ ຖ້າເຮົາມາກົດ A1 ນຳນີ້ ສຽງມັນຈະມາເນາະ. ດຽວເຮົາຊິລົບເນາະ ນີ້ເນາະ ເຮົາຈະລົບ ບັດນີ້ເນາະ ນີ້ເດ້ເນາະ ສຽງມັນຈະມາແນ່ນອນນີ້. ນີ້ ຕົວທີສອງກໍຄືກັນເນາະ ນີ້ເນາະ ງ່າຍໆເນາະພີ່ນ້ອງເນາະ ທີ່ວ່າທ່ານໃດທີ່ວ່າເຈີ ເວລາເຮົາລາກໄຟລ໌ເຂົ້າມາ ໄຟລ໌ວິດີໂອເຂົ້າມາແລ້ວ ສຽງບໍ່ຕາມມາ ແກ້ງ່າຍໆ ວິທີນີ້ເນາະ ຮັບປະກັນວ່າໄດ້ແນ່ນອນເນາະ. ຖ້າວ່າທຸກຄົນເຫັນວ່າຄລິບເຮົາເປັນປະໂຫຍດເນາະ ກໍຝາກທຸກຄົນກົດໄລ ກົດແຊເນາະ ກົດຕິດຕາມຊ່ອງຂອງເຮົາແດ່ເດີເນາະ ເພື່ອເປັນກຳລັງໃຈໃນການເຮັດຄລິບເນາະ. ຂໍຂອບໃຈເນາະ ເຈີກັນໃໝ່ EP ໜ້າເນາະ.